ເອົາ ມາ ມາ ກາບສະຫວັດດີ ແລະກະສະຫວັດດີຜູ້ທີ່ຮັບຊົມວິດີໂອບ່າວທອງເດີ. ມື້ນີ້ຊິມາອັບເດດວິຖີຊີວິດທາງເຂດຊົນນະບົດບ້ານຂອງບ່າວທອງເລີຍເນາະ. ນີ້ເບິ່ງເລີຍນີ້ ເຫັນບໍ່? ສ່ວນງົວນີ້ກະເຂົາເຈົ້າກະຈະລ້ຽງງ່າຍໆແບບນີ້ເລີຍເນາະ ເລາະຕາມບ້ານຕາມທົ່ງຕາມຊ່ອງແບບນີ້ເລີຍນີ້. ແຖວບ້ານເລີຍເຂົາປ່ອຍເນາະ ເພາະວ່າລະດູແລ້ງຍາມນີ້ ຫຍ້າຍັງບໍ່ທັນໄດ້ມີ. ດຽວເຮົາຊິໄປເບິ່ງອີກຂ້າງນີ້ເນາະ ດຽວບ່າວທອງພາໄປເດີ. ນີ້ເຫັນບໍ່? ລຽບໆງ່າຍໆ ວິຖີຊີວິດບ້ານໆ ເຂດຂອງບ້ານບ່າວທອງກະຈະປະມານນີ້ແຫຼະ ເຫັນບໍ່? ທາງນັ້ນກໍງົວນີ້ ເຫັນບໍ່? ປ່ອຍເລີຍ. ດຽວບ່າວທອງຊິພາເບິ່ງຫາສວນໝາກພິກ ສວນຂອງອ້າຍເນາະ ອ້າຍບ່າວທອງເລີຍ. ເຫັນບໍ່? ເປັນສວນແບບວ່າເກົ່າແກ່ບູຮານເລີຍລະ ລຸ້ນເກົ່າເລີຍລະ. ນີ້ເຫັນບໍ່? ເຂົາເອົາໄມ້ໄຜ່ ໄມ້ໄຜ່ ຫຼືວ່າໄມ້ຫຍັງຕ່າງໆນີ້ແຫຼະ. ນີ້ເຫັນບໍ່? ໄມ້ໂຕນີ້ກະຈະເກັບເອົາເລີຍ ເກັບເອົາແລ້ວກະຍັດໃສ່ ຍັດໃສ່ ພໍໃຫ້ເປັດໄກ່ເຂົ້າບໍ່ໄດ້ຫັ້ນແຫຼະ ຖືວ່າເປັນສວນເລີຍນະ. ອັນນີ້ເຂົາເຈົ້າເລີ່ມປູກຕົ້ນກ້ວຍແລ້ວ ເຫັນບໍ່? ສີ່ຫ້າຕົ້ນ ຫົກຕົ້ນລະ ເຈັດແປດຕົ້ນລະ. ອັນນັ້ນກໍຕົ້ນອ້ອຍເນາະ ລຽນເປັນແຖວເລີຍນີ້. ສ່ວນໂຕນີ້ກໍເປັນໝາກພິກອີ່ຫຍັງຕ່າງໆນີ້ແຫຼະ. ນີ້ເຫັນບໍ່? ວ່າຫຼາຍພໍສົມຄວນຢູ່. ແຕ່ວ່າມັນຍັງບໍ່ທັນໄດ້ເປັນໝາກ ມັນເລີ່ມເປັນແລ້ວນີ້ ເຫັນບໍ່? ມັນເລີ່ມເປັນແລ້ວ ກຳລັງເປັນ. ໂຕນີ້ເປັນຫຼາຍນີ້ ເຫັນບໍ່? ກົກໂຕນີ້ເປັນຫຼາຍ ຫຼາຍກວ່າໝູ່ ເຫັນບໍ່? ເພາະວ່າມັນມີຄຸນນະພາບກວ່າ. ສ່ວນເບື້ອງນີ້ກະເປັນງົວເລີຍນີ້ ງົວຂອງອ້າຍບ່າວທອງເລີຍນີ້ ເຫັນບໍ່? ຫຼັງຈາກທີ່ເຂົາເຈົ້າເອົາມາຈາກລ້ຽງລຽບຮ້ອຍແລ້ວ ເອົາເຂົ້າຄອກເລີຍເດ້. ນີ້ວິທີເນາະ ສຳລັບຄອກກະງ່າຍໆ ແບບງ່າຍໆເລີຍ. ຈັ່ງຊີ້ແຫຼະ ວິຖີຊີວິດບ້ານໆ ທາງເຂດຊົນນະບົດຂອງບ່າວທອງເນາະ. ສ່ວນແບ້ກະເຂົາເຈົ້າປ່ອຍເດ້ ເຂົາເຈົ້າປ່ອຍເລີຍ. ສ່ວນໂຕນີ້ກະເປັນຫຼັກແກນ ຫຼັກແກນທີ່ວ່າເຂົາເຈົ້າເອົາໄວ້ເຮັດຮົ້ວເຮັດຫຍັງຕ່າງໆນີ້ແຫຼະ ເຫັນບໍ່? ສ່ວນຕໍ່ໜ້າບ່າວທອງນີ້ກະຈະເປັນໂຮງຮຽນເນາະ ໂຮງຮຽນ ປ.3 ປ.4 ປ.5 ນີ້ລະ ປະມານນີ້. ສ່ວນແບ້ກະເຂົາເຈົ້າປ່ອຍໄວ້ນີ້ ເຮັດຊຸມໃຫ້ເບິ່ງນີ້ ວ່າສຸດທ້າຍແຫຼະ ເຂົາເຈົ້າບໍ່ໄດ້ລ້ຽງ ເຂົາເຈົ້າປ່ອຍເດີ. ງົວນ້ອຍ ງົວນ້ອຍ ພາມາເບິ່ງເຈົ້າຂອງເຮືອນເລີຍນີ້ ເຫັນບໍ່? ຜູ້ພາກັນນອນເດ້. ວຽງ ວຽງ ແນມມານີ້ ແນມມານີ້ ນີ້ ເຫັນບໍ່? ພາກັນນອນກັນເດ້ ນີ້. ເອົາ ຈັດໄປບາດນີ້. ດຽວເຂົ້າມາເບິ່ງລົດໄຖນາເລີຍ. ນີ້ ສີດສີມາໃໝ່ໆເດ້. ແຕ່ລົດນີ້ມັນ 10 ປາຍປີແລ້ວ ລົດນີ້ກະ. ສ່ວນຕົວນັ້ນກະເຮົາຄູນ 10 ໄມ້ເຮົາຄູນ 10 ເນາະ ເຂົາເຈົ້າໄວ້ເຮັດເຮືອນເຮັດອີ່ຫຍັງຕ່າງໆນີ້ລະ. ເຂົາເຈົ້າວ່າຍັງ ດຽວພາໄປເບິ່ງເຂົາເຈົ້າເຮັດເຮືອນເລີຍ. ອັບເດດລ່າສຸດ ກຳລັງເຮັດມາໃໝ່ໆເລີຍ ສ້າງເອງເຮືອນເອງເລີຍໂຕນີ້ ສຸດຍອດເລີຍ. ຖືວ່າບໍ່ທຳມະດາໃດ໋ເພິ່ນ ສ້າງຫຼາຍປີເລີຍລະ ເຮືອນເອງກໍເຮັດເອງ ນີ້ເຈົ້າຂອງເຮັດເອງເລີຍຢູ່ລະ ຢູ່ເທິງ ໜ້າຈະເປັນໂບເດັນນະ ເຂົາເຈົ້າເອີ້ນເນາະ ປະມານນີ້ແຫຼະ. ຖືວ່າງາມພໍສົມຄວນແລ້ວນີ້ ຍັງບໍ່ທັນແລ້ວເບິດເດີ ຖືວ່າແລ້ວນີ້ກໍຖືວ່າ ເພາະວ່າມີດິນຈີ່ຄັກແນ່ເລີຍນີ້ເນາະ ມັນກໍຈະງາມແດ່ໜ້ອຍໜຶ່ງ. ໃຫຍ່ພໍສົມຄວນເລີຍລະ. ເຈົ້າຂອງເຮັດເອງກະຈະງາມແດ່ໜ້ອຍໜຶ່ງເນາະ ເພາະວ່າເປັນຄົນໃຈເຢັນແດ່ ສ້າງເອງເຮັດເອງກະ ຕາມລະບຽບລຽບ ວິຖີຊີວິດບ້ານໆ ແບບນີ້ ເຫັນບໍ່?